ຕົ້ນໄມ້ທີ່ພີ່ເດສົ່ງມາໃຫ້. ເອົາໃບຕອງມາປົກໄວ້ ເພື່ອບໍ່ໃຫ້ອາຍມັນອອກໄປຂ້າງນອກ. ເຮົາຕັດເອົາສອງຍອດ. ຕົວນີ້ເຮົາກໍຕັດຖິ້ມ ນີ້ກໍຕັດຖິ້ມ ລອງເອົາໄປຕໍ່ໃສ່ ບໍ່ຮູ້ວ່າມັນຊິເປັນຫຼືບໍ່ ເພາະວ່າຜ່ານມານີ້ເຮົາກໍບໍ່ເຄີຍຕໍ່. ອັນນີ້ກໍເທື່ອທຳອິດທີ່ເຮົາວ່າຊິລອງເອົາໄປຕໍ່ໝາກມ່ວງ ຕັດເອົາໝາກມ່ວງຈາກບ້ານ ໝາກມ່ວງທີ່ມີໝາກແລ້ວ ມາຕໍ່ໃສ່ໝາກມ່ວງທີ່ເຮົາປູກຢູ່ເທິງໄຮ່. ອັນນີ້ເບື້ອງເຮົາແປະໃສ່ຕົ້ນຂອງມັນ. ມັນອ່ອນຕົວນີ້. ຕົວນ້ອຍນີ້ເຮົາກໍຕໍ່ໃສ່ຕົ້ນນ້ອຍ. ເອົາຖົງຢາງມາຈີກ ເພື່ອເຮົາພັນໃສ່ອັນນັ້ນ ງ່າໝາກມ່ວງທີ່ເຮົາຕໍ່. ບໍ່ຮູ້ວ່າມັນຊິໄດ້ຜົນຫຼືບໍ່ ເພາະວ່າເຮົາບໍ່ມີຢາງທີ່ເຂົາພັນໃສ່ໂດຍສະເພາະ. ເຮົາກໍເລີຍລອງເອົາຖົງຢາງອັນນີ້ມາພັນໃສ່. ຖ້າວ່າຄືຂອງເຂົານີ້ໜ້າຈະເກີດ 100% ແຕ່ວ່າຂອງເຮົານີ້ ເຮົາບໍ່ຮູ້ວ່າມັນຊິເກີດຫຼືບໍ່ ຢ້ານວ່າມັນຕາຍຊ້ຳ. ມີແຕ່ເຮົາຊິຍ່າງໄປບ່ອນອັນຕົ້ນມະມ່ວງທີ່ເຮົາຈະເອົາມາຕໍ່ ຢາງທີ່ເຮົາຈະມັດໃສ່. ອັນນີ້ຕົ້ນມະມ່ວງທີ່ເຮົາຈະມາຕໍ່. ຕົ້ນອັນນີ້ນີ້ ໂຕນີ້ມັນນ້ອຍອີກ ເພາະວ່າເຮົາຈະບໍ່ໄດ້ຕັດຕົ້ນຂອງມັນເນາະ ມີແຕ່ເຮົາຊິບາກແລ້ວກໍແປະ. ໂຕນີ້ມັນນ້ອຍ ເຮົາຊິໃສ່ໂຕໃຫຍ່ຊະ ໂຕນີ້ປະໄວ້ ໃສ່ໂຕນີ້ກັບໂຕນີ້ ສອງຕົ້ນອັນນີ້ເນາະ ເຮົາຈະຕໍ່. ໂຕນີ້ໜ້າຈະພໍດີເນາະ ສ່ຳນີ້. ເຮົາຕໍ່ແບບວ່າເຮົາບໍ່ຕ້ອງຕັດຕົ້ນເນາະ. ລອງຕໍ່ແບບນີ້ ລອງເບິ່ງວ່າມັນຈະໄດ້ຜົນຫຼືບໍ່. ນີ້ ສ່ຳນີ້ແຫຼະ ເຮົາຈະໜີບໄວ້ເລີຍແບບນີ້. ເອົາຢາງອັນນີ້ມັດໄວ້ຢູ່ນີ້ກ່ອນ ໃຫ້ມັນຈັບແໜ້ນ. ເຮົາເລີ່ມພັນແຕ່ນີ້ຂຶ້ນເທິງເລີຍ. ຢາງມັນສຸດແລ້ວ ເຮົາກໍຕ້ອງຕໍ່ອີກ ຕໍ່ໃສ່ຕົວໃໝ່ອີກ. ໂອ້ຍ ບໍ່ຮູ້ວ່າມັນຊິເກີດຫຼືບໍ່. ແລ້ວສ່ຳນີ້ເຮົາຕໍ່. ດຶງແຕ່ເປືອກຂອງມັນອອກ. ອັນນີ້ມັນໜາເກີນໄປ ເຮົາຕ້ອງຖາກອີກໃຫ້ມັນບາງ. ພໍດີເລີຍສ່ຳນີ້ ແຕ່ເຮົາເອົາຢາງມາພັນ. ມັນເປັນຮູນີ້ ເປັນຮູແບບນີ້ນີ້ ເຮົາຕ້ອງພັນແບບນີ້ອີກ ກັນບໍ່ໃຫ້ນ້ຳຝົນມັນໄຫຼລົງເນາະ ພັນແບບນີ້ ແລ້ວກໍມາພັນແບບນີ້ອີກ. ນີ້ ກັນຮູຂອງມັນ. ໂອເຄ ຮຽບຮ້ອຍເນາະ ສຳລັບການຕໍ່ຕົ້ນໝາກມ່ວງ. ອັນນີ້ເຮົາຕໍ່ໃສ່ຕົ້ນໃຫຍ່ ຖ້າວ່າມັນບໍ່ເກີດ ເຮົາກະບໍ່ຕ້ອງໄປຕັດຕົ້ນອັນນີ້ເນາະ. ຖ້າວ່າໂຕນີ້ມັນເກີດ ມັນແຕກຂຶ້ນມານີ້ ເຮົາຕ້ອງຕັດຖິ້ມຕົ້ນໃຫຍ່ນີ້. ຖ້າວ່າເຮົາເບິ່ງມັນບໍ່ເກີດ ມັນຕາຍ ກະມີແຕ່ແກະອັນຢາງອັນນີ້ຖິ້ມເລີຍເນາະ. ຕໍ່ໄວ້ສອງຕົ້ນ ຈົ່ງໄວ້ຕົ້ນໜຶ່ງ ຕົ້ນນີ້ຈົ່ງໄວ້. ອັນນີ້ກະແມ່ນຕົ້ນໝາກມ່ວງ ຕົ້ນໝາກມ່ວງກະຊໍ. ອັນນີ້ກະແມ່ນ ເຮົາປູກນີ້ພ້ອມກັນກັບໂຕເບື້ອງເທິງຫັ້ນ ແຕ່ວ່າໂຕນີ້ມັນບໍ່ໃຫຍ່ ເນື່ອງຈາກວ່າແບ້ມັນມາກັດມາກິນໃບຂອງມັນ. ເວລາແບ້ໄດ້ເຂົ້າໄຮ່ ມັນກັດກິນເລີຍ ເຮັດໃຫ້ມັນເຕ້ຍ. ອັນນີ້ຕົ້ນໄມ້ທີ່ພີ່ເດສົ່ງມາໃຫ້ ເຮົາປູກໄວ້ ບໍ່ຮູ້ມັນຊິເກີດຫຼືບໍ່. ເຫັນເປືອກມັນເນົ່າເບິດແລ້ວ ຕົ້ນນ້ອຍຫັ້ນມັນເນົ່າເບິດເນາະ ເປືອກມັນເນົ່າ ໜ້າຈະມັນບໍ່ເກີດເນາະ. ມີແຕ່ເຮົາມາລຸ້ນຕົ້ນອັນນີ້ແຫຼະ ບໍ່ຮູ້ວ່າມັນຊິເກີດຫຼືບໍ່. ທຸກຄົນເຫັນບໍ່ນີ້ ເປືອກມັນລອກອອກເບິດແລ້ວ ມັນເນົ່າ. ອັນນີ້ອີກແນວພັນທີ່ພີ່ເດສົ່ງມາໃຫ້. ອັນນີ້ແມ່ນໝາກກອກປ່າ ໝາກກອກປ່າ ຢູ່ບ້ານເຮົາກໍມີຢູ່ຕົ້ນໝາກກອກ ແຕ່ເຮົາບໍ່ຄ່ອຍໄດ້ປູກ ມີແຕ່ເຮົາເກັບກິນໝາກກອກທີ່ມັນເກີດໃນປ່າຫັ້ນແຫຼະ. ສ່ວນອີກໂຕນີ້ນີ້ບໍ່ມີຢູ່ບ້ານເຮົາເນາະ ແນວພັນຊະນິດນີ້ ຈັກອີ່ຫຍັງແຫຼະຊື່ ຂ້ອຍລືມແຫຼະຊື່ ແຕ່ພີ່ເດກໍເພິ່ນໄດ້ພິມໄວ້ຊື່ຮຽບຮ້ອຍ ແຕ່ວ່າຂ້ອຍລືມ. ມີແຕ່ເຮົາຊິລອງເອົາໄປປູກ ປູກບ່ອນໃດບ່ອນໜຶ່ງ ແຕ່ບໍ່ຮູ້ວ່າອັນແນວພັນຊະນິດນີ້ນີ້ ຕົ້ນມັນຈະໃຫຍ່ສ່ຳໃດນະ. ສ່ວນໂຕນີ້ນີ້ເຮົາຮູ້ແລ້ວ ຕົ້ນມັນໃຫຍ່ນະ ໝາກກອກ. ໂຕນີ້ເຮົາບໍ່ຮູ້ ບໍ່ເຄີຍມີຢູ່ບ້ານເຮົາ. ໃສ່ສອງໝາກຊະ ບ່ອນດຽວ. ປູກເບິ່ງກ່ອນ. ຢູ່ບ້ານເຮົານີ້ເຂົາບໍ່ເຄີຍປູກເດ້ ຕົ້ນໝາກກອກ ມີແຕ່ມັນເກີດເອງ ເຂົາເກັບເອົາມາກິນ. ກໍມີສອງສາມຕົ້ນໃນໝູ່ບ້ານເຮົາ ມັນເກີດເອງ. ເອົາແນວພັນຊະນິດນີ້ມາປູກ. ມີແກ່ນ. ບໍ່ຮູ້ວ່າເຂົາປູກນີ້ບ່ອນໜຶ່ງເທົ່າໃດ, ແຕ່ວ່າເຮົາລອງປູກນີ້ ບ່ອນໜຶ່ງນີ້ສາມແກ່ນ. ໜຶ່ງ ສອງ ໃສ່ອີກໜຶ່ງ ພໍດີ ສາມແກ່ນ. ມີກິ່ນແບບແປກໆ. ເຮົາປູກສ່ຳນີ້ໄວ້ກ່ອນ ຢ້ານວ່າເຮົາປູກບໍ່ຖືກວິທີ ຕ້ອງໄດ້ຖ້າເບິ່ງມັນປົ່ງຂຶ້ນມາວ່າມັນເປັນຈັ່ງໃດ. ໂຕນີ້ແຫຼະເຮົາບໍ່ຮູ້ ປູກໄວ້ສ່ຳນີ້. ພານ້ອງແຍກມາເສຍຫຍ້າສວນມັນອີກ ເພາະວ່າເຮົາເສຍນີ້ຍັງບໍ່ທັນແລ້ວເທື່ອ. ວັນໃດວ່າງໆກໍຂຶ້ນມາເສຍ. ເບື້ອງນັ້ນເຮົາກໍເສຍແລ້ວ ເບື້ອງໂຕເຮົາເສຍແລ້ວ ຢູ່ລະຫວ່າງກາງນີ້ແຫຼະ ຍັງບໍ່ທັນເສຍ. ຫົວມັນເດ້ນີ້ ບ່ອນນີ້ນີ້ ຫົວມັນຄືຊິຫຼາຍນະ ເພາະວ່າເວລາເຮົາເສຍຫຍ້າເຮົາກໍເຫັນຫົວມັນມັນອອກ. ລູກອະດືດໂຕນີ້ນີ້ ບ່ອນໃດເຮົາເຮັດວຽກມັນກໍມານອນບ່ອນຫັ້ນ ມັນບໍ່ໄດ້ຢູ່ເທິງຖຽງໃດ ມັນນຳເຮົາຕະຫຼອດເລີຍ. ໂອ້ ມານີ້ພາກັນນອນຢູ່ນີ້ ຕົ້ນເຂົ້ານີ້ລົ້ມເບິດ. ມັນໄປລີ້ບ່ອນຮົ່ມ. ໄປ ກັບ ກັບ ກັບ. ໄປນອນຖຽງກໍບໍ່ ມານອນລີ້ບ່ອນຮົ່ມ ອັນມັນຕົ້ນ. ອາກາດຮ້ອນແຮງ ເຮົາມານອນພັກຜ່ອນຢູ່ຖຽງ. ສ່ວນອັນນີ້ແມ່ນຫຼານສາວ ຫຼານສາວກໍຂຶ້ນມານຳພໍ່. ສຳລັບເມນູຕອນທ່ຽງວັນນີ້ນີ້ແມ່ນເຮົາຊິເຮັດອົບປາເນາະ. ອົບປາທີ່ນ້ອງຊາຍໄປຫາມື້ວານນີ້ ແຕ່ວ່າມື້ວານນີ້ເຮົາຍັງບໍ່ທັນເຮັດກິນ ເຮົາປະໄວ້ກິນຕອນທ່ຽງວັນນີ້ ເພາະວ່າມື້ວານນີ້ນີ້ມີຊີ້ນອື່ນເຮົາກິນໄປກ່ອນ ກໍເລີຍໂຕນີ້ນີ້ກິນວັນນີ້ເອົາ. ຢູ່ນີ້ນີ້ແມ່ນປາຈາດຫ້າໂຕ ສ່ວນປາທີ່ເຂົາເຈົ້າຕັດຫົວນີ້ແມ່ນປາສູດ ເພາະວ່ານ້ອງຊາຍລົງໄປຫາມື້ວານນີ້ນີ້ຫຼາຍຄົນເຂົ້າໄປ ເຂົາແບ່ງກັນກໍໄດ້ແຕ່ສ່ຳນີ້ແຫຼະ. ແລ້ວແຕ່ເຮົາຊິລ້າງ ເພາະວ່າເຮົາໄດ້ໃສ່ເກືອໄວ້ ຖ້າວ່າເຮົາບໍ່ໃສ່ເກືອນີ້ມັນເນົ່າເນາະ ໃສ່ເກືອໄວ້ ລ້າງອອກບໍ່ໃຫ້ມັນເຄັມ. ໄຂ່ແມງວັນມັນມາວາງໄວ້ ເອົາໄຂ່ນີ້ອອກກ່ອນ. ຖ້າວ່າເຮົາປະອີກປະມານ 2 ມື້ ມັນໜ້າຈະເກີດໜອນແລ້ວ. ນີ້ໄຂ່ຂອງມັນ. ແມງວັນຖ້າວ່າມັນຮູ້ສຶກບູດໆນີ້ ມັນມາວາງໄຂ່ໄວ້ເລີຍ. ມີແມງວັນບາງໂຕນີ້ມັນວາງໄຂ່ໄວ້ນີ້ ແບບວ່າມັນເປັນໜອນເລີຍ. ຫຼັງຈາກເຮົາລ້າງແລ້ວນີ້ ເຮົາກໍຈະຕັດເປັນຕອນ. ໃສ່ສາມຕອນຊະ. ມັນໜຽວ ເພາະວ່າປາມັນເລີ່ມບູດ. ເຄື່ອງປຸງທີ່ເຮົາຈະເອົາໄປຕຳນີ້ແມ່ນມີຂ່າ, ຫົວສີໄຄ ແລ້ວກະຜັກທຽມ. ໃສ່ໝາກເຜັດເລີຍຊະ, ຕຳປົນກັນກັບໝາກເຜັດ. ເກືອກັບແປ້ງນົວນີ້ແມ່ນເຮົາໃສ່ເລີຍ, ໃສ່ເຄື່ອງປຸງທີ່ເຮົາຕຳ ໃສ່ພ້ອມກັນ. ໃສ່ໃບມະຂາມອ່ອນ ໃບໝາກນາວນີ້ໃບໜຶ່ງ ເຮົາໃສ່ ໃສ່ຫຼາຍນີ້ຢ້ານວ່າມັນຂົມ. ໂອ້ ຫອມບົ່ວອີກ ເຮົາຕ້ອງໃສ່ອີກ ໃສ່ຫອມບົ່ວຕື່ມ ແລ້ວກະໃສ່ເຂົ້າຂົ້ວ. ໃສ່ສ່ຳນີ້ ໂອ້ ສ່ຳຫອມກ້ອຍເລີຍເນາະ ໃສ່ເຂົ້າຂົ້ວນີ້ຫອມກຸຍ. ມັນແຂງ ເຮົາຕ້ອງເຕີມນ້ຳໃສ່ ຖ້າວ່າເຮົາບໍ່ໃສ່ນ້ຳນີ້ ຢ້ານມັນໄໝ້ໝໍ້. ເອົາໃບຕອງມາປົກໄວ້ ເພື່ອບໍ່ໃຫ້ອາຍມັນອອກໄປຂ້າງນອກ. ໄວ້ແບບນີ້. ໂອ້ໂຫ ເບື້ອງລຸ່ມນີ້ສົງໄສໄໝ້ແລ້ວ ເຫັນບໍ່? ສີເຫຼືອງ. ໄໝ້ອີ່ຫຼີ. ອັນນີ້ແມ່ນຊີ້ນແບ້ ຊີ້ນແບ້ທີ່ພີ່ນ້ອງແບ່ງມາໃຫ້ ກໍຄືນີ້ແຫຼະ ເວລາເຂົາມີ ເຂົາກໍແບ່ງໃຫ້ເຮົາຫຼາຍ ແລ້ວກໍເວລາເຮົາອີກມີ ເຮົາກໍແບ່ງໃຫ້ເຂົາຫຼາຍຄືກັນ. ອັນນີ້ແມ່ນປານິນ ປານິນສອງຕອນ ແລ້ວກະຊີ້ນໄກ່ສອງຕອນ. ຈັດພາເຂົ້າຕອນທ່ຽງວັນນີ້. ອັນນີ້ແມ່ນຕົ້ມເຂົ້າ ເຂົ້າປຽກເມັດ ແມ່ນແຕ່ເຮົາຊິຍໍຂຶ້ນໄປຢູ່ເທິງເຮືອນ ເຮືອນໃຫຍ່ ເພາະວ່າຢູ່ນີ້ມັນຮ້ອນຫຼາຍ. ຕອນນີ້ ນີ້ເຮົາກໍໄດ້ມານັ່ງຮ່ວມພາຂຶ້ນມາກິນຢູ່ເທິງເຮືອນໃຫຍ່ ຢູ່ນີ້ມັນສູງແດ່ ມັນຈະບໍ່ຮ້ອນປານໃດ ບໍ່ຄືຢູ່ເຮືອນຄົວຮ້ອນແຮງ ເພາະວ່າສັງກະສີມັນຕ່ຳ. ເອົາ ມາ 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 ທຸກຄົນມາກິນເຂົ້າທ່ຽງນຳກັນ. ເຂົ້າທ່ຽງວັນນີ້ນີ້ມີແຕ່ອາຫານດີໆທັງນັ້ນເລີຍ. ເນັ້ນແຕ່ຊີ້ນ ບໍ່ມີຜັກ. ເອົາ ກິນ. ຜັກກາດກະເລີ່ມເບິດ ເລີ່ມເບິດແລ້ວ. ເຮົາປູກຢູ່ ແຕ່ວ່າມັນບໍ່ງາມ ເພາະວ່າຕັກກະແຕນມັນກັດມັນກິນຕະຫຼອດ. ຊີ້ນແບະເຕັມຖ້ວຍໃຫຍ່ເລີຍ ພີ່ນ້ອງແບ່ງມາໃຫ້. ສ່ວນບ່າວຍຸກັບນ້ອງແຍກນີ້ແມ່ນບໍ່ໄດ້ມາກິນເຂົ້າທ່ຽງ ນ້ອງແຍກກໍໄປຫຼິ້ນນຳໝູ່ ບ່າວຍຸກໍຈັກໄປຫຼິ້ນໃສ ບໍ່ຮູ້ຄືກັນ. ມີແຕ່ເຮົາຊິຈົ່ງໄວ້ໃຫ້ສອງຄົນຫັ້ນ. ພີ່ນ້ອງສັນຈຳເຂົາຈຶ່ງແບ່ງໃຫ້ຫຼາຍປານນີ້ ກໍຄືຄອບຄົວທີ່ນ້ອງຍິງໄດ້ມາຢູ່ ເຂົາມາເອົາຄ່າດອງຢູ່ບ້ານເຮົາ ກໍເລີຍເຂົາແບ່ງໃຫ້ຊີ້ນແບະຫຼາຍ. ແຕ່ວ່ານ້ອງຍິງກໍບໍ່ໄດ້ມາ ເພາະວ່ານ້ອງຍິງກໍກຳລັງຖືພາ.